ໂດຍ ກ່າວສະບາຍດີ ສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ. ມື້ນີ້ສາວແຫຼມນ້ອຍເຂົ້າມາທາງວັດພະທາດອີງຮັງພີ່ນ້ອງ ເຂົ້າມາສົງພະພີ່ນ້ອງ ມື້ສຸດທ້າຍແລ້ວ. ພໍດີມື້ນີ້ພໍ່ອ້າຍເທວເພິ່ນພັກ ເພິ່ນຢຸດງານພີ່ນ້ອງ ກໍເລີຍເຂົ້າມາ. ແຕ່ວ່າປະຕູທາງເຂົ້າວັດເພິ່ນເປີດແຕ່ຂ້າງ ທັງຂ້າງສອງຂ້າງພີ່ນ້ອງ ຂ້າງໜ້າກັບຂ້າງທາງຫຼັງເບື້ອງນີ້ ເພິ່ນ ບ່ອນເດີ່ນໃຫຍ່ທີ່ອັນຈັດງານບຸນພະທາດອີງຮັງ ເພິ່ນບໍ່ໄດ້ເປີດທາງນັ້ນພີ່ນ້ອງ ເພາະເພິ່ນລົດມາຫຼາຍ ເພິ່ນບໍ່ຢາກໃຫ້ເຂົາຢຽບເດີ່ນຫຍ້າທາງນັ້ນ. ອັນນີ້ກໍເປັນຮ້ານທັງຂາຍເຄື່ອງ ເຂົ້າທາງໃນວັດພຸ້ນລະພີ່ນ້ອງ. ບັດນີ້ ວັດພະທາດອີງຮັງຊິມີຢູ່ສອງສ່ວນພີ່ນ້ອງ. ສ່ວນນີ້ຄືອັນບໍລິເວນພະທາດອີງຮັງຊິອ້ອມໄວ້ແບບນີ້ເບິດ ແລ້ວກໍຕໍ່ໄປຫັ້ນຊິເປັນອັນຫໍແຈກ ຫຼືວ່າສາລາໂຮງທຳວັດພະທາດອີງຮັງຕ່າງຫາກ. ພະມີຫຍັງທາງນັ້ນອີກ ບ່ອນທີ່ຍາຄູເພິ່ນຢູ່ທາງນັ້ນພີ່ນ້ອງ ເປັນໂບດເປັນຫຍັງລະທາງນັ້ນພີ່ນ້ອງ ເປັນຄົນລະສ່ວນກັນ. ສະເພາະໃນນີ້ຊິເປັນແຕ່ວັດ ເປັນແຕ່ບ່ອນພະທາດອີງຮັງ ແລ້ວກໍພະສົງທີ່ເຮົາຊິມາຫົດສົງຫັ້ນແຫຼະ ພະພຸດທະຮູບຫັ້ນພີ່ນ້ອງ. ມັນບອກເນາະ ມາທາງໃນພີ່ນ້ອງ. ໂດຍ ນ້ຳສົງພະນະຕຸກ 5000 ພີ່ນ້ອງ. ແລງໆ ແຫຼະ ຄົນກຳລັງເລີ່ມມາພີ່ນ້ອງ ອາກາດເຢັນເລີຍ ຄົນກຳລັງເລີ່ມມາສ່ຳນີ້. ທຽວກັບພໍ່ເພິ່ນ ສະບາຍດີ ສະບາຍດີນະ ສະບາຍດີເດີ. ທຽວກັບພໍ່ມາສົງພະ ໄປໄຫວ້ທາດກ່ອນກໍໄດ້ ໄປອັນບູຊາເອົາຢູ່ທາງພຸ້ນ ດອກໄມ້. ເຂົ້າມາກໍຊິໄປໄຫວ້ພະທາດອີງຮັງກ່ອນພີ່ນ້ອງ ແລ້ວຈັ່ງຊິມາຫົດສົງພະພຸດທະຮູບອ້ອມວັດນີ້ແຫຼະພີ່ນ້ອງ. ໄປບູຊາເອົາດອກໄມ້ມາ ນີ້ມັດໜຶ່ງ 10000 ກີບພີ່ນ້ອງ ສາມມັດກໍ 30000. ໄປທຽວ ເອົາລູກ ໄປຖູຫຍ້າພະທາດອີງຮັງກ່ອນ. ໄປຍ່າງລູກຍ່າງ. ເພິ່ນກໍຈະມາຫົດສົງພະ. ພີ່ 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 ພີ່. ເອີຍ ມັນຍ່າງໄດ້ເລີຍ ແຕ່ລະປີເອີຍ. ແຕ່ລະປີໄດ້ອຸ້ມມາທຽວ ປີນີ້ຍ່າງແລ້ວ ຍ່າງມາທາງໜ້າພີ້ໄວ້. ພະພຸດທະຮູບກໍຊິອ້ອມເລີຍພີ່ນ້ອງ ອ້ອມບໍລິເວນພະທາດອີງຮັງເລີຍ. ຊິມາໄຫວ້ທາດອີງຮັງກ່ອນພີ່ນ້ອງ. ພະທາດອີງຮັງ ໄປຍ່າງກ່ອນໄປ ໄປຍ່າງນຳຫຼັງພໍ່ໄປ. ຜູ້ໄປໄຕ້ທູບຢູ່ພຸ້ນ ຜູ້ເຈເບື້ອງນະ. ໂລເຈົ້າ ອັນນີ້ກໍມາອີກແລ້ວ ແກ້ວແກ່ນສັດທາເນາະ. ອັນນີ້ກໍໄດ້ມີ ກໍອອກກັນຍາມາຈາກບ້ານ ບ້ານດົງບັກຢາງເນາະ ມີປັດໄຈ ອັນນີ້ກໍຊິເປັນພະພຸດທະຮູບທີ່ເພິ່ນເອົາລົງມາແຕ່ພະທາດອີງຮັງບໍ່ ຫຼືລົງມາແຕ່ໂບດແຕ່ຫຍັງນຳຫັ້ນແຫຼະພີ່ນ້ອງ. ປີໜຶ່ງກໍຊິເອົາລົງມາເທື່ອໜຶ່ງພີ່ນ້ອງ ເອົາລົງມາປີລະເທື່ອ ສະເພາະສົງການນີ້ແຫຼະ ປີໃໝ່ນີ້ແຫຼະພີ່ນ້ອງ. ກາຍຫັ້ນກໍພະພຸດທະຮູບທີ່ຢູ່ດ້ານນອກກໍເພິ່ນຊິປະຈຳຢູ່ນີ້ແບບນີ້ເລີຍ. ມາຈຸດທູບຢູ່ນີ້ ມາເທວ ມາຈຸດພີ້. ກ້ອງກໍມືດເຂົ້າພໍດີ. ໄປ ຍ່າງໄປພຸ້ນລູກ ທາງໜ້າພີ້ ພໍ່ພາໄປ. ໄປຍ່າງໄປພີ້. ບ້ານນາເຕີຍ ນາເຕີຍສອນບໍ່ລູກ? ເອີ ນາເຕີຍສອນເນາະ. ເອີ ນາເຕີຍສອນກໍມີປັດໄຈຢູ່ 100 ບາດ. ເຈົ້າ ທາງຄະນະກຳມະການເພື່ອໃຫ້ກຳລັງໃຈ. ແນ່ ນັ່ງນີ້ກໍໄດ້ ນີ້ໆໆ ປົດເກີບກ່ອນ. ເທວ ປົດກໍໄດ້ລູກ. ໄຫວ້ພະທາດອີງຮັງກັບພີ່ນ້ອງເອີຍ. ຍົກມືຂຶ້ນລູກ ສາທຸ ວ່າຊີ້. ສາທຸລູກ ສາທຸ ສາທຸ ໃຫ້ພໍ່ເອົາໄປວາງໃຫ້. ບາດນີ້ກໍຊິໄປບູຊາເອົານ້ຳສົງພະກ່ອນພີ່ນ້ອງ ບາດນີ້ ໄປບູຊານ້ຳສົງພະ. ເຮົາຊິເລີ່ມແຕ່ຈຸດໃດກໍໄດ້ພີ່ນ້ອງເອີຍ ແຕ່ເຮົາຕ້ອງໃຫ້ຄົບໃຫ້ຮອບຫັ້ນແຫຼະ. ຖ້າຜູ້ບໍ່ຮອບກໍບໍ່ເປັນຫຍັງພີ່ນ້ອງເອີຍ ໄປຍ່າງທ່ຽວ ທ່ຽວກະເຈົ້າວ່າຊັ້ນ ໄປແນມທາງນີ້ແຫຼະ. ປີນີ້ຍ່າງເປັນແລ້ວ ປີກາຍຍັງໄດ້ອຸ້ມຢູ່ພີ່ນ້ອງ ຍ່າງບໍ່ທັນ. ທ່ຽວ ຍ່າງໄວແທ້ ຍ່າງໄວແທ້. ມາພີ້ ມາພີ້ ພາໄປ ພີ້ ມາພີ້ ມາຫົດສົງພະກ່ອນນີ້. ນີ້ບູຊານ້ຳພະນຳເພິ່ນນີ້ ໃຫ້ເອົານຳພີ້ ປ້ານີ້. ນີ້ປ້າບົດເພິ່ນໃສ່ນ້ຳສົງພະຢູ່ນີ້. ເອົາ ບວດແລ້ວບໍ່ນີ້ນະ? ເທົ່າໃດ? ໃຫ້ແນ່ກວ່າເຮັງເງິນເຮັງນະ ຄືໄດ້ເງິນເຮັງ. ຖືກເລກເຮັງແທ້ ຖືກເລກໄທ. ໄດ້ບົດເພິ່ນອັນນັ້ນ ຂາຍເຕົ້າຢູ່ນີ້ພີ່ນ້ອງ ຂາຍເຕົ້າຂາຍອຽນໃຫ້ມາໝູ່ເອົານະພີ່ນ້ອງ. ມື້ນີ້ເພິ່ນຂາຍນ້ຳຢູ່ ຕຸກເທົ່າໃດເອື້ອຍ? ເອົາຄົນລະຕຸກກ່ອນ ສອງຕຸກ 5000 ປົກກະຕິເພິ່ນຂາຍຕຸກ 5000 ເດ້ພີ່ນ້ອງ. ແມ່ນ ຫຼຸດໃຫ້ແລ້ວນີ້. ເອົາເວລາຄົນນ້ອຍ ເອົາຕຸກນ້ອຍຫັ້ນລູກ. ບູຊາເອົານ້ຳນຳລາວນີ້ພີ່ນ້ອງ ລຶ້ງເຄີຍກັນ ບໍ່ໄດ້ຕໍ່ລາວເດ້ພີ່ນ້ອງ ແຕ່ລາວຫຼຸດໃຫ້. ເຮົາກໍຕ່າງທຳບຸນ ແລ້ວກໍຊິໄປໝູ່ບຸນນຳເພິ່ນອີກພີ່ນ້ອງ. ສົງພະເນາະ ຂໍຫົດຂໍສົງແດ່ເດີ ລູກຫຼານ ຂໍຫົດຂໍສົງແດ່ເດີ. ທ່ຽວເຮັດຫຍັງ? ເອົາ ອັນນີ້ກໍມາອີກແລ້ວ ແກ້ວແກ່ ເບິດແລ້ວ ເບິດແລ້ວພີ່ນ້ອງ ທັງອ້ອມວັດແລ້ວ ເບິດແລ້ວ. ມີທາງໜ້າ ມີແຕ່ຍັງຊິໄປຫົດຫວ່າງແຖວເຈທາດນີ້ແຫຼະພີ່ນ້ອງ. ແນວອອກແນວມາຈາກບ້ານນາແກເນາະ. ທ່ຽວເມື່ອຍແລ້ວ ໃຫ້ພໍ່ອຸ້ມເລີຍ. ເຈົ້າ ທາງຄະນະກຳມະການຂອງເຮົາແລ້ວ ໃຫ້ພໍ່ອຸ້ມແລ້ວເພິ່ນເມື່ອຍຍ່າງ. ກໍມາອີກກໍໄດ້ຍິນແນ່. ໂດຍພີ່ນ້ອງ ຫົດສົງກັນແລ້ວເບິດແລ້ວພີ່ນ້ອງ ແລ້ວເບິດແລ້ວ. ບັດນີ້ມາຮອດຈຸດນີ້ແລ້ວກໍແລ້ວ. ອັນນີ້ແມ່ນຕົ້ນຮັງພີ່ນ້ອງ ກົກຮັງ ກົກຈິກກົກຮັງທີ່ຢູ່ໃນວັດພະທາດອີງຮັງ. ທີ່ມາຂອງຄຳວ່າວັດພະທາດອີງຮັງ ກໍຄືຊິໄດ້ມາຈາກຕົ້ນຮັງແຫຼະພີ່ນ້ອງ. ພະພຸດທະເຈົ້າເພິ່ນເຄີຍມານັ່ງພັກຢູ່ນີ້ ຢູ່ຕົ້ນອີງຮັງ ເພິ່ນວ່ານັ່ງອີງຕົ້ນອັນນີ້ແຫຼະ ເພິ່ນຈັ່ງເອີ້ນພະທາດອີງຮັງ ເພິ່ນວ່າ. ພະພຸດທະເຈົ້າເພິ່ນມານັ່ງສະມາທິ ມານັ່ງພັກຢູ່ຕົ້ນຮັງນີ້ພີ່ນ້ອງ. ກໍຍັງຢູ່ພີ່ນ້ອງເອີຍ. ແລ້ວລະ ທ່ຽວກັບພໍ່ເພິ່ນກໍນັ່ງຖ້າ ນັ່ງຢູ່ນີ້. ສຽງເພງຫຼາຍພີ່ນ້ອງເອີຍ ຖ່າຍໄວ້ ຈັກຊິລົງໄດ້ຫຼືບໍ່ນີ້. ແລ້ວແຫຼະພີ່ນ້ອງ ສົງພະ ຫົດສົງພະກໍແລ້ວແລ້ວ ອ້ອມເບິດແລ້ວ ແລ້ວກໍແນມບໍລິເວນວັດ ທຸກຈຸດທຸກບ່ອນ ພະພຸດທະຮູບແຕ່ລະບ່ອນ ແຕ່ລະທີ່ກໍແລ້ວເບິດແລ້ວພີ່ນ້ອງ. ບັດນີ້ ຈັ່ງໃດຄລິບນີ້ກໍຊິຂໍຈົບຄລິບກ່ອນເດີພີ່ນ້ອງເດີ. ຂອບບຸນຂອບຄຸນຫຼາຍໆພີ່ນ້ອງ ມື້ນີ້ມາສົງພະທຳບຸນນຳກັນເດີພີ່ນ້ອງເດີ. ສຳລັບຄລິບນີ້ສະບາຍດີເດີພີ່ນ້ອງເດີ.